ຄົນອີສານມາຈາກໃສ? ໄທອີສານເປັນປະຊາກອນກຸ່ມໃຫຍ່ທີ່ເວົ້າພາສາລາວ, ເປັນກຸ່ມຜູ້ນຳທາງດ້ານວັດທະນະທຳພາກອີສານ ກະຄື ຮີດຄອງ, ຕຳນານ, ອັກສອນສາດ, ຈາຣີດປະເພນີ, ນິຍົມຕັ້ງໝູ່ບ້ານເປັນກຸ່ມບົນທີ່ດອນ, ເອີ້ນຕາມພາສາທ້ອງຖິ່ນວ່າໂນນ, ຍຶດທຳເລການເຮັດນາເປັນສຳຄັນ, ອາໄສຢູ່ທົ່ວໄປ. ເລື່ອງຖິ່ນເດີມຂອງຊາດພັນລາວມີແນວຄິດຢູ່ສອງຢ່າງ, ຊຶ່ງກໍມີເຫດຜົນສະໜັບສະໜູນພໍໆກັນ ກະຄື ໜຶ່ງ ຖິ່ນເດີມຂອງລາວຢູ່ທີ່ອີສານ, ບໍ່ໄດ້ອົບພະຍົບມາຈາກບ່ອນອື່ນ. ຖ້າຊິເໝົາວ່າຄົນບ້ານຊຽງຄືລາວ, ກໍສະແດງວ່າລາວໄດ້ມາຕັ້ງຫຼັກແຫຼ່ງທີ່ບ້ານຊຽງມາກກວ່າ 5600 ປີມາແລ້ວ. ເພາະອາຍຸຂອງໝໍ້ບ້ານຊຽງທີ່ພິສູດໂດຍວິທີຄາບອນ 14 ບອກວ່າໝໍ້ບ້ານຊຽງອາຍຸເກົ່າແກ່ເຖິງ 5600 ປີ. ກວ່າຄົນບ້ານຊຽງຊິເລີ່ມຕີໝໍ້ໃສ່ໃນຄົວເຮືອນ, ກໍຕ້ອງສ້າງບ້ານແປງເມືອງຢູ່ອາໄສກ່ອນໜ້ານັ້ນແລ້ວ. ແນວຄວາມຄິດນີ້ຍັງບອກອີກວ່າ ນອກຈາກລາວຊິຢູ່ອີສານແລ້ວ, ຍັງກະຈາຍໄປຢູ່ທີ່ອື່ນ ຢ່າງເຊັ່ນ ຫວຽດນາມ, ຈີນ, ຍີ່ປຸ່ນ, ຢູໂຣບ, ແລ້ວຂ້າມໄປອາເມລິກາ ເປັນພວກອິນດຽນແດງ. ສອງ ຖິ່ນເດີມຂອງລາວຢູ່ທີ່ອີສານ ແລະ ກໍມີມາຈາກບ່ອນອື່ນນຳ. ແນວຄິດນີ້ເຊື່ອວ່າ ຄົນອີສານໜ້າຈະມີຢູ່ແລ້ວໃນດິນແດນທີ່ເອີ້ນວ່າອີສານ ຫຼື ສ່ວນໜຶ່ງຂອງສຸວັນນະພູມ ໂດຍປະມານ 10000 ປີທີ່ຜ່ານມາ. ນັກມະນຸດວິທະຍາກັບນັກປະຫວັດຕິສາດໄດ້ສັນນິຖານວ່າ ໄດ້ມີການອົບພະຍົບຂອງພວກລະວາ ຫຼື ຂ່າ ລົງມາຢູ່ໃນແດນສຸວັນນະພູມ, ນັບເປັນຄົນພວກແລກທີ່ເຂົ້າມາ. ພໍເຂົ້າມາຢູ່ເມືອງສຸວັນນະພູມ ກໍໄດ້ແບ່ງເປັນອານາຈັກໃຫຍ່ໆສາມອານາຈັກ ຄື ອານາຈັກທະວາລະວະດີ ເຊິ່ງມີນະຄອນປະຖົມເປັນລາຊະທານີ, ມີອານາເຂດເຖິງເມືອງລະໂວ. ອານາຈັກທີສອງຄືໂຢນົກ, ເມືອງຫຼວງໄດ້ແກ່ເມືອງເງິນຢາງ ຫຼື ຊຽງແສນ, ມີເຂດແດນຂຶ້ນໄປເຖິງເມືອງສະຫຼຽງ ແລະ ເມືອງເຂີນ. ອານາຈັກທີສາມຄືໂຄດຕະບູນ ໄດ້ແກ່ບັນດາຊາວຂ່າທີ່ມາສ້າງອານາຈັກໃນລຸ່ມນ້ຳໂຂງ, ມີເມືອງຫຼວງຢູ່ທີ່ເມືອງໂຄດຕະບູນ ເຊິ່ງຢູ່ທາງຝັ່ງຊ້າຍຂອງແມ່ນ້ຳໂຂງ. ຈາກແນວຄິດທີສອງ ຊິເຫັນໄດ້ວ່າໃນຄຳລວມທີ່ນັກມະນຸດວິທະຍາກັບນັກປະຫວັດຕິສາດເອີ້ນຄົນອີສານນັ້ນ ໜ້າຈະມີຄົນຫຼາຍກຸ່ມຫຼາຍຊາດພັນປະປົນກັນຢູ່ ແລະ ໃນຫຼາຍກຸ່ມນັ້ນໜ້າຈະມີກຸ່ມຊາດພັນລາວ, ຊຶ່ງສອດຄ່ອງກັບຫຼັກຖານຈາກງານຂຽນຂອງນັກວິຊາການບາງຄົນທີ່ກ່າວວ່າ ຫຼັງຈາກພວກລະວາ ຫຼື ພວກຂ່າໝົດອຳນາດລົງ, ດິນແດນອີສານກໍຖືກຄອບຄອງໂດຍຂອມກັບອ້າຍລາວ. ຕໍ່ມາຂອມກໍເສື່ອມອຳນາດລົງ, ດິນແດນສ່ວນນີ້ກໍຖືກຄອບຄອງໂດຍອ້າຍລາວມາຈົນເຖິງປັດຈຸບັນ. ຖ້າເປັນຈັ່ງຊີ້ອີ່ຫຼີ ກໍກ້າສະຫຼຸບໄດ້ວ່າ ອ້າຍລາວກໍຄືກຸ່ມຊາດພັນລາວນັ້ນເອງ. ອ້າຍລາວເປັນສາຂາໜຶ່ງຂອງມອງໂກເດີມ, ຢູ່ທາງຕອນບົນຂອງແມ່ນ້ຳແຍງຊີກຽງກັບແມ່ນ້ຳເຫຼືອງ, ກ່ອນທີ່ຊິອົບພະຍົບເຂົ້າຄອບຄອງອີສານ, ໄດ້ລວມຕົວກັນຕັ້ງເມືອງສຳຄັນຂຶ້ນສີ່ເມືອງ ຄື ນະຄອນລຸງ, ນະຄອນງຽວ ແລະ ກໍນະຄອນປາ. ຕໍ່ມາກຸ່ມອ້າຍລາວເກີດສູ້ຮົບກັບຈີນ, ສາເຫດເພາະວ່າຈີນມາຍາດດິນແດນ. ອ້າຍລາວສູ້ຈີນບໍ່ໄດ້ ກໍເລີຍອົບພະຍົບລົງໃຕ້, ຖອຍລົ້ນລົງມາເລື້ອຍໆ ຈົນກະທັ່ງມາຕັ້ງອານາຈັກຢູ່ບໍລິເວນຢູນານໃນປັດຈຸບັນ, ມີເມືອງແຖນເປັນສູນກາງສຳຄັນ, ແຕ່ກໍຍັງຖືກລຸກລານຈາກຈີນບໍ່ຢຸດບໍ່ຢ່ອນ. ອ້າຍລາວຖືກອົບພະຍົບລົງມາຕັ້ງອານາຈັກໃໝ່ ຄືອານາຈັກໜອງແສ, ມີຂຸນບໍລົມ ວີລະບຸລຸດຜູ້ຍິ່ງໃຫຍ່ຂອງອ້າຍລາວເປັນຜູ້ປົກຄອງ. ຂຸນບໍລົມຂຶ້ນຄອງລາດ ພ.ສ. 1272 ໄດ້ລວບລວມຜູ້ຄົນເປັນປຶກແຜ່ນ ແລະ ສົ່ງລູກຫຼານໄປຄອງເມືອງຕ່າງໆໃນບໍລິເວນນັ້ນ. ລູກຫຼານທີ່ສົ່ງໄປຄອງເມືອງມີຢູ່ເຈັດຄົນ ກໍຄື ໜຶ່ງ ຂຸນລໍ ຄອງເມືອງຊະວາ ຫຼື ຫຼວງພະບາງ, ສອງ ຂຸນຢີຜາຫຼານ ຄອງເມືອງຫໍແຕ ຫຼື ສິບສອງພັນນາ, ສາມ ຂຸນສາມຈູສົງ ຄອງເມືອງປະກັນ ຫຼື ຫົວພັນທັງຫ້າທັງຫົກ, ສີ່ ຂຸນໄຂສົງ ຄອງເມືອງສຸວັນໂດມຄຳ, ຫ້າ ຂຸນງົວອິນ ຄອງເມືອງອະໂຍທະຍາ, ຫົກ ຂຸນລົກກົມ ຄອງເມືອງມອນ ຫຼື ຫົງສາວະດີ, ເຈັດ ຂຸນເຈັດເຈືອງ ຄອງເມືອງຊຽງຂວາງ ຫຼື ເມືອງພວນ. ພີ່ນ້ອງອ້າຍລາວທັງເຈັດປົກຄອງບ້ານເມືອງແບບເມືອງພີ່ເມືອງນ້ອງ, ມີຫຍັງກໍຊ່ອຍເຫຼືອຈຸນເຈືອກັນ, ໂດຍຍຶດໝັ້ນໃນຄຳສາບານທີ່ໃຫ້ຄຳສັດປະຕິຍານກັນວ່າ ໃຜລົບລາຍາດແຜ່ນດິນກັນ ຂໍໃຫ້ຟ້າຜ່າມັນຕາຍ. ສຳລັບກຸ່ມອ້າຍລາວນີ້ ໜ້າຈະກ່ຽວໂຍງເປັນກຸ່ມດຽວກັບຄົນຊາດພັນລາວໃນອີສານ, ໜ້າຈະເປັນກຸ່ມລາວຊຽງກັບລາວວຽງ, ຄືກຸ່ມຈາກອານາຈັກລ້ານນາກັບກຸ່ມຈາກອານາຈັກລ້ານຊ້າງ. ໃນພຸດທະສະຕະວັດທີ 17 ເຖິງ 18 ເລີ່ມຕັ້ງແຕ່ສ້າງເມືອງຊະວາ ຫຼື ເມືອງຫຼວງພະບາງ, ມີກະສັດປົກຄອງຕິດຕໍ່ກັນມາເຖິງ 22 ອົງ. ກະສັດອົງໜຶ່ງຄືພະເຈົ້າງຽວ ໄດ້ກຳເນີດລູກຊາຍຄືພະເຈົ້າຟ້າງຸ່ມ. ພະເຈົ້າຟ້າງຸ່ມເກີດມາມີແຂ້ວເຕັມປາກ. ເສນາອາມາດໃນລາຊະສຳນັກເຫັນວ່າເປັນອາເພດ ກໍເລີຍທູນຂໍໃຫ້ພະບິດານຳໄປລ່ອງໂຂງ ຫຼື ລອຍແພໄປຕາມນ້ຳໂຂງນັ້ນເອງ. ຕໍ່ມາໄດ້ມີພະຂະເໝນຮູບໜຶ່ງພົບເຫັນ ເກີດຄວາມເມດຕາສົງສານ ເອົາພະເຈົ້າຟ້າງຸ່ມໄປຊຸບລ້ຽງຈົນເຕີບໃຫຍ່ ແລ້ວຖວາຍໃນລາຊະສຳນັກຂະເໝນ. ພະເຈົ້າຟ້າງຸ່ມໄດ້ຮັບການສຶກສາອົບຮົມຢ່າງອົງຊາຍຂະເໝນ ແລະ ຊົງເປັນລາຊະບຸດເຂີຍຂອງກະສັດຂະເໝນນຳ. ເມື່ອພະເຈົ້າຟ້າງຽວສິ້ນພະຊົນ, ເຈົ້າຟ້າຄຳສຽວຜູ້ເປັນນ້ອງຊາຍຂຶ້ນຄອງລາດແທນ. ພະເຈົ້າຟ້າງຸ່ມບໍ່ຍອມ, ຈຶ່ງຍົກທັບຈາກຂະເໝນທວງລາຊະສົມບັດຂອງບິດາຄືນ, ສາມາດໂຈມຕີເມືອງຫຼວງພະບາງຈົນໄດ້. ເຈົ້າຟ້າຄຳສຽວເສຍທີແກ່ຫຼານ, ສູ້ບໍ່ໄດ້, ນ້ອຍໃຈ, ກິນຢາຕາຍ. ເຈົ້າຟ້າງຸ່ມຂຶ້ນຄອງເມືອງຫຼວງພະບາງຕອນ ພ.ສ. 1896 ຊົງພະນາມວ່າ ພະຍາຟ້າງຸ່ມແຫຼ່ງຫຼ້າທໍລະນີ. ພະເຈົ້າຟ້າງຸ່ມເປັນກະສັດທີ່ມີພະປີຊາສາມາດ, ເປັນນັກຮົບທີ່ກ້າຫານ. ໃນຊ່ວງນັ້ນ ອານາຈັກສຸໂຂໄທ ມີພະມະຫາທຳມະລາຊາລິໄທເປັນກະສັດ. ພະເຈົ້າຟ້າງຸ່ມໄດ້ຂະຫຍາຍອຳນາດແຜ່ໄປເຖິງຢວນ, ລົງມາເຖິງສ່ວນໜຶ່ງຂອງຂະເໝນຕອນລ່າງ, ແລ້ວເຂົ້າມາສູ່ດິນແດນອີສານ, ໄດ້ອົບພະຍົບຜູ້ຄົນຈາກວຽງຈັນມາຢູ່ບໍລິເວນໜອງຫານ ກັບໜອງຫານນ້ອຍປະມານ 10,000 ຄົນ. ພະເຈົ້າຟ້າງຸ່ມຄອງລາດ ແລະ ແຜ່ແສນຍານຸພາບເລື້ອຍມາ, ຈົນເຖິງສະໄໝສົມເດັດພະລາມາທິບໍດີທີ 1 ແຫ່ງກຸງສີອະຍຸດທະຍາ. ພະເຈົ້າຟ້າງຸ່ມຄິດແຜ່ແສນຍານຸພາບເຂົ້າຄອບຄອງກຸງສີອະຍຸດທະຍາ, ເຮັດໃຫ້ພະເຈົ້າອູ່ທອງຕ້ອງເຈລະຈາຢ່າສຶກ ໂດຍອ້າງຄວາມເປັນຍາດຮ່ວມວົງຂຸນບໍລົມດຽວກັນວ່າ ເຮົາຫາກແມ່ນອ້າຍນ້ອງກັນມາແຕ່ຂຸນບໍລົມພຸ້ນ, ຫາກເຈົ້າເປັນລູກຫຼານຂຸນບໍລົມຈິງ, ເຮົາຢ່າມາລົບລາຂ້າຟັນກັນເລີຍ. ດິນແດນສ່ວນທີ່ຢູ່ເລີຍດົງສາມເສົ້າ, ດົງພະຍາໄຟໄປຈົດພູພະຍາຢາຝໍ ກັບເມືອງນະຄອນໄທໃຫ້ເປັນຂອງເຈົ້າ, ສ່ວນທີ່ຢູ່ເລີຍດົງພະຍາໄຟລົງມາໃຫ້ເປັນຂອງຂ້ອຍ, ແລ້ວຈັດສົ່ງລູກສາວໄປຈັດທີ່ຢູ່ທີ່ນອນໃຫ້. ພະຍາອູ່ທອງຍັງໄດ້ສົ່ງຊ້າງພາຍ 51 ເຊືອກ, ຊ້າງພັງ 50 ເຊືອກ, ເງິນ 20,000, ໜໍ່ແລດ 100,000 ໜໍ່ ກັບເຄື່ອງບັນນາການອື່ນໆອີກຢ່າງລະຮ້ອຍ ໃຫ້ແກ່ພະເຈົ້າຟ້າງຸ່ມ. ຈາກຫຼັກຖານນີ້, ອານາຈັກລ້ານຊ້າງຈຶ່ງມີອຳນາດຄອບຄອງດິນແດນອີສານ, ຍົກເວັ້ນເມືອງນະຄອນລາຊະສີມາ ທີ່ຍັງຄົງເປັນອິດສະຫຼະຢູ່, ເພາະໃນໜັງສື King of Lao ລະບຸໄວ້ວ່າ ໃນປີຄຣິສຕະສັກກະລາດ 1385 ອານາຈັກເຂດກຸງລ້ານຊ້າງທາງທິດຕາເວັນຕົກ ຕິດຕໍ່ກັບໂຄລາດ, ດິນແດນອີສານສ່ວນໃຫຍ່ຕົກຢູ່ໃນອຳນາດຂອງພະເຈົ້າຟ້າງຸ່ມເລື້ອຍມາ, ຈົນເຖິງສະໄໝພະເຈົ້າໄຊເສດຖາທິລາດ ຂຶ້ນຄອງລາດລະຫວ່າງ ພ.ສ. 2091 ເຖິງ 2114 ໄດ້ຍ້າຍເມືອງຫຼວງຈາກຫຼວງພະບາງມາຢູ່ວຽງຈັນ. ພະອົງໄດ້ເຮັດສັນຍາພັນທະມິດກັບສົມເດັດພະມະຫາຈັກກະພັດແຫ່ງກຸງສີອະຍຸດທະຍາ ແລະ ທັງສອງໄດ້ສ້າງພະທາດສີສອງລັກ ທີ່ອຳເພີດ່ານຊ້າຍ ຈັງຫວັດເລີຍ ເປັນເຂດແດນລະຫວ່າງສອງອານາຈັກ. ກະສັດອົງນີ້ໄດ້ສ້າງວັດອົງດື້ ກັບສາສະນະສະຖານຕ່າງໆໃນເຂດເມືອງໜອງຄາຍ ແລະ ກໍໄດ້ບູລະນະພະທາດພະນົມ, ຈຶ່ງອາດກ່າວໄດ້ວ່າ ພະເຈົ້າໄຊເສດຖາທິລາດ ໄດ້ສົນໃຈດິນແດນຝັ່ງຂວາຂອງແມ່ນ້ຳໂຂງມາກກວ່າສະໄໝກ່ອນໆ. ຕໍ່ມາໃນປີ ພ.ສ. 2250 ເກີດການແກ່ງແຍ່ງອຳນາດຂຶ້ນໃນລາວ, ເຮັດໃຫ້ລາວຖືກແບ່ງອອກເປັນສອງອານາຈັກ, ມີຫຼວງພະບາງກັບວຽງຈັນເປັນສູນກາງ. ໃນປີ ພ.ສ. 2256 ເຂດວຽງຈັນທາງໃຕ້ໄດ້ຖືກແບ່ງແຍກອອກໂດຍເຈົ້າສອຍສີສະໝຸດພຸດທາງກູນ, ມີເມືອງນະຄອນຈຳປາສັກເປັນເມືອງຫຼວງ. ຜູ້ຄອງນະຄອນຈຳປາສັກໄດ້ສົ່ງຈານແກ້ວມາເປັນເຈົ້າເມືອງທົ່ງ ຫຼື ເມືອງທຸ່ງ ໃນເຂດອຳເພີສຸວັນນະພູມ ຈັງຫວັດຮ້ອຍເອັດ. ນັບວ່ານະຄອນຈຳປາສັກໄດ້ຂະຫຍາຍອຳນາດເຂົ້າມາສູ່ລຸ່ມແມ່ນ້ຳມູນ ເຖິງແມ່ນ້ຳຊີຕອນກາງ. ເວລາຕໍ່ມາ, ລູກຫຼານເຈົ້າເມືອງທົ່ງ ຫຼື ເມືອງສຸວັນນະພູມ ໄດ້ສ້າງເມືອງຕ່າງໆໃນດິນແດນອີສານຫຼາຍກວ່າ 15 ເມືອງ ເຊັ່ນ ສຸວັນນະພູມ, ຮ້ອຍເອັດ, ສີສະເກດ, ມະຫາສາລະຄາມ, ຊົນນະບົດຂອນແກ່ນ ເປັນຕົ້ນ. ຕໍ່ມາເກີດບໍ່ລົງລອຍແຕກແຍກກັນ ລະຫວ່າງກຸ່ມຂຸນນາງກັບກະສັດລາວ. ຜູ້ຄົນໄດ້ອົບພະຍົບໜີໄພການເມືອງຈາກຝັ່ງຊ້າຍຂອງແມ່ນ້ຳໂຂງເຂົ້າສູ່ອີສານເໜືອ. ກຸ່ມສຳຄັນໄດ້ແກ່ ກຸ່ມເຈົ້າຜ້າຂາວ ສົມພະມິດ. ກຸ່ມນີ້ອົບພະຍົບຜູ້ຄົນມາຕັ້ງຢູ່ລິມນ້ຳປາວ ຄືບ້ານແກ່ງສົ້ມໂຮງ. ເຈົ້າສົມພະມິດໄດ້ເຂົ້າເຝົ້າລັດຊະການທີ 1 ຢູ່ກຸງເທບ ເພື່ອຖວາຍຄວາມຈົງຮັກພັກດີ. ເນື່ອງຈາກມີກຳລັງຄົນເຖິງ 4,000 ຄົນ, ລັດຊະການທີ 1 ຈຶ່ງໂປດເກ້າໃຫ້ຍົກບ້ານແກ່ງສົ້ມໂຮງເປັນເມືອງກາລະສິນ ຂຶ້ນຕົງຕໍ່ກຸງເທບ ກັບເຈົ້າສົມພະມິດໄດ້ຮັບບັນດາສັກເປັນພະຍາໄຊສຸນທອນ ພະເຈົ້າເມືອງກາລະສິນ. ກຸ່ມພະວໍພະຕາ. ພະວໍພະຕາເປັນເສນາບໍດີລາວ, ເກີດຂັດໃຈກັບກະສັດວຽງຈັນ, ອົບພະຍົບຜູ້ຄົນຂ້າມໂຂງມາຢູ່ທີ່ໜອງບົວລຸ່ມພູ ຊຶ່ງເປັນເມືອງຢູ່ກ່ອນແລ້ວ, ຕັ້ງຊື່ເມືອງວ່າ ນະຄອນເຂື່ອນຂັນກາບແກ້ວບົວບານ. ແຕ່ໄດ້ຖືກກອງທັບລາວຕາມຕີຈົນພະຕາຕາຍໃນທີ່ຮົບ. ສ່ວນພະວໍໄດ້ພາບໍລິວານໄພ່ພົນໜີລົງໄປຕາມລຳແມ່ນ້ຳໂຂງ ຈົນເຖິງດອນມົດແດງ. ແຕ່ຕໍ່ມາລູກຫຼານຂອງພະວໍໄດ້ຂໍຕັ້ງເມືອງອຸບົນລາຊະທານີກັບເມືອງຍະໂສທອນ. ກຸ່ມທ້າວແລ. ທ້າວແລ ແລະ ສະໝັກພັກພວກ ໄດ້ອົບພະຍົບໜີໄພການເມືອງຈາກວຽງຈັນ ມາຢູ່ໃນທ້ອງທີ່ເມືອງນະຄອນລາຊະສີມາ. ຕໍ່ມາໄດ້ຍ້າຍໄປທາງຕອນເໜືອ ແລ້ວຂໍຕັ້ງເປັນເມືອງໄຊຍະພູມ. ທ້າວແລໄດ້ຮັບການໂປດເກົ້າໃຫ້ເປັນເຈົ້າເມືອງ, ມີບັນດາສັກວ່າ ພະພັກດີຊຸມພົນ. ຕໍ່ມາໄດ້ເລື່ອນເປັນພະພະຍາພັກດີຊຸມພົນ. ການຕັ້ງບ້ານເມືອງໃນດິນແດນອີສານ ຕັ້ງແຕ່ພຸດທະສະຕະວັດທີ 24 ເຖິງ 25 ຫຼື ຕັ້ງແຕ່ສະໄໝກຸງສີຕອນປາຍ ຈົນເຖິງສະໄໝລັດຊະການທີ 5 ແຫ່ງກຸງສີລັດຕະນະໂກສິນ ມີເມືອງຕ່າງໆເກີດຂຶ້ນມາກກວ່າ 100 ເມືອງ, ມີແບບແຜນການປົກຄອງຕາມແບບຫຼວງພະບາງ, ວຽງຈັນ, ຈຳປາສັກ, ຄືມີຕຳແໜ່ງອາຊະຍາສີ່ ຄືເຈົ້າເມືອງ, ອຸປະຫາດ, ລາຊະວົງ, ລາຊະບຸດ. ສ່ວນເມືອງໃນເຂດອີສານໃຕ້ ຄືນະຄອນລາຊະສີມາ ກັບຫົວເມືອງຂະເໝນປ່າດົງ ໄດ້ໃຊ້ແບບແຜນການປົກຄອງແບບກຸງເທບ ຄືມີເຈົ້າເມືອງ, ປະຫຼັດເມືອງ, ຍົກລະບັດເມືອງ ແລະ ມີຜູ້ຊ່ວຍລາຊະການເມືອງ. ຫຼັກຖານຂອງລາວສາມາດຫາໄດ້ກຸ່ມຊາດພັນລາວ ໄດ້ຕັ້ງຖິ່ນຖານຢູ່ໃນດິນແດນອີສານມາດົນແລ້ວ. ສະຫຼຸບໄດ້ວ່າ ຄົນໃນທ້ອງຖິ່ນອີສານ ຫຼື ບໍລິເວນນີ້ເປັນເຊື້ອສາຍລາວ ຊຶ່ງມີປະຫວັດຄວາມເປັນມາດົນ, ສືບທອດສາຍທານທາງປະຫວັດຕິສາດຢ່າງຕໍ່ເນື່ອງຈາກອະດີດຈົນເຖິງປັດຈຸບັນ ແລະ ຕະຫຼອດໄປໃນອະນາຄົດອີກດົນເທົ່າດົນ.